7 ເຂດເລືອກຕັ້ງທີ 7 ແຂວງໄຊຍະບູລີ ມີຈຳນວນສະໝັກ 13 ທ່ານ, ເລືອກເອົາເກົ້າທ່ານ. ໜຶ່ງ ທ່ານ ເພັງນິລັນ ຄຳພັນເພັງ ກຳມະການສູນກາງພັກ, ເລຂາຄະນະພັກແຂວງໄຊຍະບູລີ, ສະມາຊິກສະພາແຫ່ງຊາດຊຸດທີ 9. ສອງ ທ່ານ ມີໄຊ ພົມເຂ ກຳມະການສຳຮອງສູນກາງພັກ, ຮອງຫົວໜ້າຫ້ອງວ່າການສູນກາງພັກ. ສາມ ທ່ານ ພົນຕີ ໄພວັນ ຈັນທະພົມມາ ກຳມະການປະຈຳພັກກະຊວງ, ຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ. ສີ່ ທ່ານ ນາງ ໄກຍະສອນ ສີດາ ກຳມະການປະຈຳພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງ. ຫ້າ ທ່ານ ກາວີ ເກດດົມລິ ກຳມະການພັກແຂວງ. ຫົກ ທ່ານ ນາງ ວັນນາ ພົມວິສອນ ກຳມະການພັກແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. ເຈັດ ທ່ານ ນາງ ແສງມະນີ ຢາທໍຕູ້ ຮອງຫົວໜ້າກົມກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ ສະພາແຫ່ງຊາດ. ແປດ ທ່ານ ປະລິນຍາເອກ ແວວເພັດ ສີບຸນມາ ຮອງເລຂາຄະນະພັກຮາກຖານ, ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ເກົ້າ ທ່ານ ຄຳແສນ ສີສະວົງ ປະທານສະມາຄົມການສຶກສາພາກເອກະຊົນ, ສະມາຊິກສະພາແຫ່ງຊາດຊຸດທີ 9. 10 ທ່ານ ພັນເອກ ບຸນທ່ຽງ ພັນດີ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ. 11 ທ່ານ ນາງ ບົວຈັນ ຄຳຕາ ຮອງເລຂາໜ່ວຍພັກ, ຮອງຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນຂອງແຂວງ. 12 ທ່ານ ບຸນເສນ ລາວເບຣຍຢາທໍ ຮອງເລຂາໜ່ວຍພັກ, ຮອງຫົວໜ້າພະແນກຍຸຕິທຳແຂວງ. 13 ທ່ານ ໄຊຖາວອນ ລັດຕະນະວົງ ຄະນະໜ່ວຍພັກ, ຮອງປະທານສະຫະພັນກຳມະບານແຂວງ.